ເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ. ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ ໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຮ່ວມລະຫວ່າງ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ, ໂດຍມີການເຂົ້າຮ່ວມຂອງທ່ານນາຍົກລັດຖະມົນຕີ, ລັດຖະມົນຕີ, ຫົວໜ້າກົມ ແລະ ບັນດາແຂກທີ່ກ່ຽວຂ້ອງຕ່າງໆ ສອງຝ່າຍເຂົ້າຮ່ວມ. ໃນພິທີອັນມີຄວາມໝາຍສຳຄັນດັ່ງກ່າວ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ພະນະທ່ານ ອະນຸທິນ ຊານວີລະກູນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ຂຶ້ນກ່າວລາຍງານຜົນສຳເລັດຂອງໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາ ແລະ ຄວາມສຳຄັນຂອງໂຄງການກໍ່ສ້າງດັ່ງກ່າວ, ຊຶ່ງເປັນໂຄງການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ທີ່ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງລັດຖະບານທັງສອງປະເທດ, ກໍຄືປະຊາຊົນສອງຊາດລາວ ແລະ ໄທ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ, ເພື່ອເຊື່ອມໂຍງ, ເຊື່ອມຈອດ ສປປ ລາວ ເຂົ້າກັບພາກພື້ນຕາມແລວເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວລະຫວ່າງສອງປະເທດ ມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ ແລະ ໄທ. ຜົນສຳເລັດຂອງການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາທາງເສດຖະກິດ, ສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ລະຫວ່າງ ສປປ ລາວ ແລະ ລາຊະອານາຈັກໄທທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍາວລະຫວ່າງສອງປະເທດ. ນອກຈາກນີ້, ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 75 ປີຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ນອກຈາກນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ໃຫ້ກຽດຂຶ້ນກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ 5, ຢ້ຽມຊົມການວາງສະແດງຮູບພາບ ແລະ ວິດີໂອ ກ່ຽວກັບໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ແລະ ໄດ້ຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກໃຫ້ແກ່ທັງສອງຝ່າຍ. ນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຮຸດຖິຕັງ ສຸຂະໂນ ສຸມຸຮຸດໂຕ ຈະ ສຸຍິດທັງ ບຣຳມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກະຕວານະ ລະພັນຕະເຕ ປະທັກຂິເນ. ໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ໄດ້ເລີ່ມດຳເນີນການສຶກສາຄວາມເປັນໄປໄດ້ ແລະ ການອອກແບບລາຍລະອຽດຂອງຂົວໃນໄລຍະປີ 2012 ຫາ 2014. ໄດ້ມີການລົງນາມຂໍ້ຕົກລົງວ່າດ້ວຍການກໍ່ສ້າງຂົວ ລະຫວ່າງກະຊວງໂຍທາທິການ ແລະ ຂົນສົ່ງຂອງລາວ ແລະ ກະຊວງຄົມມະນາຄົມຂອງໄທ ໃນວັນທີ 14 ມິຖຸນາ 2019 ຜ່ານມາ. ໄດ້ເລີ່ມການກໍ່ສ້າງຢູ່ຝັ່ງໄທແຕ່ວັນທີ 30 ມິຖຸນາ 2020 ແລະ ຢູ່ຝັ່ງລາວແຕ່ວັນທີ 4 ມັງກອນ 2021 ຜ່ານມາ ແລະ ໄດ້ມີການເທເບຕົງເຊື່ອມຕໍ່ຂົວ ແລະ ລົງນາມຂໍ້ຕົກລົງວ່າດ້ວຍກຳມະສິດການນຳໃຊ້, ການບໍລິຫານ ແລະ ການບູລະນະຮັກສາສ້ອມແປງຂົວ ໃນວັນທີ 6 ມິຖຸນາ 2025 ຜ່ານມາ. ຂົວມິດຕະພາບລາວ-ໄທແຫ່ງທີ 5 ເປັນຈຸດເຊື່ອມຕໍ່ລະຫວ່າງເມືອງປາກຊັນ ແຂວງບໍລິຄຳໄຊຂອງ ສປປ ລາວ ກັບອຳເພີບຶງການ ຈັງຫວັດບຶງການຂອງລາຊະອານາຈັກໄທ ທີ່ເຊື່ອມຕໍ່ໂດຍກົງກັບທາງຫຼວງເລກທີ 13 R13 ຂອງລາວ ໄປຫາທາງຫຼວງເລກທີ 244 ຂອງໄທ. ຂົວດັ່ງກ່າວມີຄວາມຍາວ 1,350 ເມັດ ແລະ ໄດ້ມີການຕິດຕັ້ງອຸປະກອນຕິດຕາມສະພາບການປ່ຽນແປງຂອງໂຄງສ້າງຂອງຂົວອີກດ້ວຍ.